ປະຫານຊີວິດອະດີດຜູ້ບັນຊາການຕຳຫຼວດປາບປາມຢາເສບຕິດ ທ່ານ ຮັບສິນບົນລວມ 121 ລ້ານຢວນ. ວັນທີ 24 ເດືອນມິຖຸນາ 2025 ສຳນັກຂ່າວຊິນຫົວລາຍງານວ່າ ວັນທີ 23 ມິຖຸນານີ້ ສານມົນທົນຟູຈຽນທາງຕາເວັນອອກຂອງຈີນເປີດເຜີຍວ່າ ທ່ານ ລິວ ເຢຍຈິນ ອະດີດທີ່ປຶກສາທາງການເມືອງລະດັບຊາດ ແລະ ອະດີດຜູ້ບັນຊາການຕຳຫຼວດປາບປາມຢາເສບຕິດ ຖືກຕັດສິນໂທດປະຫານຊີວິດໂດຍລໍລົງອາຍາ 2 ປີ. ທ່ານກະທຳຜິດກ່ຽວກັບການສໍ້ລາດບັງຫຼວງ. ຄຳພິພາກສາຂອງສານເປີດເຜີຍວ່າ ລະຫວ່າງປີ 1992-2020 ລິວ ໄດ້ໃຊ້ອຳນາດຈາກຫຼາຍຕຳແໜ່ງໃນອົງກອນຕຳຫຼວດ ເພື່ອສະແຫວງຫາຜົນປະໂຫຍດໃຫ້ຜູ້ອື່ນ ເຊັ່ນ ການດຳເນີນທຸລະກິດ ແລະ ການຈັດຫາເງິນທຶນ, ເຊິ່ງ ລິວ ໄດ້ຮັບເງິນ ແລະ ຂອງຕິດສິນບົນຢ່າງຜິດກົດໝາຍເປັນການຕອບແທນ ລວມມູນຄ່າກວ່າ 121 ລ້ານຢວນ. ດ້ວຍເຫດນີ້, ສານຈຶ່ງມີຄຳສັ່ງພິພາກສາໃຫ້ ລິວ ຖືກເພີກຖອນສິດທາງການເມືອງຕະຫຼອດຊີວິດ, ຊັບສິນສ່ວນຕົວທັງໝົດຖືກຍຶດ ແລະ ຊັບສິນທີ່ໄດ້ມາໂດຍບໍ່ຊອບຖືກນຳຄືນໃຫ້ລັດ. ສານລະບຸວ່າຈຳນວນການຕິດສິນບົນໃນຄະດີຂອງລິວສູງເປັນພິເສດ ແລະ ກໍ່ໃຫ້ເກີດຄວາມເສຍຫາຍຮ້າຍແຮງຕໍ່ຜົນປະໂຫຍດຂອງປະເທດຊາດ ແລະ ປະຊາຊົນ, ແຕ່ສານໄດ້ພິຈາລະນາຜ່ອນປົນບົດລົງໂທດຕາມກົດໝາຍ ເນື່ອງຈາກປັດໄຈຫຼຸດໂທດໄດ້ແກ່ການຮັບສາລະພາບ ແລະ ການຄືນຊັບສິນທີ່ໄດ້ມາໂດຍບໍ່ຊອບທັງໝົດແລ້ວ. ສຳລັບ ລິວ ເຢຍຈິນ ເຄີຍດຳລົງຕຳແໜ່ງເປັນສະມາຊິກຄະນະກຳມະການແຫ່ງຊາດປະຈຳສະພາທີ່ປຶກສາທາງການເມືອງແຫ່ງປະຊາຊົນຈີນ ຫຼື CPPCC ຊຸດທີ 13 ແລະ ເປັນຜູ້ບັນຊາການສຳນັກປາບປາມຢາເສບຕິດສັງກັດກະຊວງຄວາມໝັ້ນຄົງສາທາລະນະ. ທີ່ມາຊິນຫົວ.